ໂອ້ ສະບາຍດີພີ່ນ້ອງເນາະ. ມື້ນີ້ບຸນຄຳຈະພາພີ່ນ້ອງມາເບິ່ງໜອງປາເນາະ ຢູ່ທີ່ຊາຍແດນແກ້ງຜາກ ແລະ ຫ້ວຍແມງເນາະ ຊຶ່ງເຂົາເຈົ້າເຮັດໄວ້ເປັນບໍ່ປາທີ່ໃຫຍ່ທີ່ສຸດເນາະ ຢູ່ໃນອານາເຂດນີ້ເນາະ ຊຶ່ງເປັນຂອງພີ່ນ້ອງຢູ່ທາງບ້ານດອນສະຫວັນເນາະ ຫຼືວ່າຫ້ວຍຊາຍນ້ອຍເນາະ. ຈຳນວນປາທີ່ເພິ່ນເອົາມາປ່ອຍເນາະ ແຕ່ກີ້ໄປສຳພາດເພິ່ນມາເນາະວ່າ ປ່ອຍໜອງລະ 50,000 ໂຕເນາະ ຕໍ່ໜອງເນາະ. ຈັກໜ່ອຍຊິພາໄປເບິ່ງບ່ອນເກີະຫົວອາຫານເນາະ ຫຼືວ່າບ່ອນໃຫ້ອາຫານປາເນາະ. ກໍຖືວ່າຫຼາຍສົມຄວນເນາະ. ຢ້ຳເນາະ ຈຳນວນ 50,000 ໂຕເນາະ. ຈຳນວນປາປ່ອຍເນາະ ເປັນປານິນເນາະ. ຈຳນວນ 50,000 ໂຕເນາະ. ເຂົາວ່າ ອ້າວ ມັນຍັງຄືວ່າປານນັ້ນ ຫຼາຍປານນັ້ນ ປານິນ. ເອົາ ສຳລັບຄລິບໜ້າເນາະ ມື້ໜ້າພວກເຮົາມາແລ້ວ ໃນເມື່ອປາໃຫຍ່ພວກເຮົາຈະກັບມາອີກຄັ້ງເນາະ. ໂອ້ຍ ຂອບໃຈຫຼາຍ.